ດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ສຳລັບພີ່ນ້ອງຄົນໃດທີ່ຢາກໄດ້ງານທີ່ຢູ່ໃນກຸງເທບ ທີ່ກຳລັງຊອກຫາວຽກເຮັດງານທຳຢູ່, ບໍ່ວ່າຊິເປັນງານຄູ່ງານດ່ຽວ ສາມາດເຂົ້າມາກອກໃບສະໝັກໄດ້ເນາະ. ມື້ນີ້ຈະມາແນະນຳງານ ມີເຂົ້າມາທັງຫ້າງານ ມີເຂົ້າມາທັງຫົກງານເລີຍເນາະ. ງານທີໜຶ່ງຈະເປັນງານແມ່ບ້ານດູແລຜູ້ສູງອາຍຸ, ເງິນເດືອນແມ່ນເລີ່ມຕົ້ນຢູ່ທີ່ 15,000 ບາດ ເຖິງ 18,000 ບາດ. ບ່ອນເຮັດງານນີ້ແມ່ນຢູ່ເພັດບູລີ. ນາຍບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງ, ຂໍຄົນອ່ານພາສາໄທໄດ້ເນາະ. ແລະ ງານທີສອງຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ປິ່ນເກົ້າ. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ມີໝາໜຶ່ງໂຕ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າເນາະ. ແລະ ງານທີສາມຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ສະລະບູລີ. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ບໍ່ມີສັດລ້ຽງເນາະ. ເຮັດໜ້າທີ່ທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ ຫຼືວ່າໄປຢູ່ກັບນາຍຈ້າງຢູ່ສະລະບູລີໄດ້. ແລະ ງານທີສີ່ຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ປະທຸມທານີ. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ມີໝາສອງໂຕ. ຂໍຄົນທີ່ຮັກໝາ ເພາະວ່າຕ້ອງໄປດູແລໝາ, ອາບນ້ຳໃຫ້ໝານຳເນາະ. ແລະ ງານທີຫ້ານີ້ຈະເປັນງານແມ່ບ້ານໄປກັບ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ລາດພ້າວ 101. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ແລະ ງານສຸດທ້າຍ ງານທີຫົກເນາະ ເປັນງານຊ່າງ ເປັນຊ່າງທາສີເນາະ ຊ່າງທາສີ, ຊ່າງປູກະເບື້ອງ ຕ້ອງການສອງຄົນ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ ຫຼືອີງຕາມປະສົບການທຳງານຂອງເຮົາເນາະ. ຖ້າເຮົາເປັນງານແລ້ວກໍຈະໄດ້ຫຼາຍກວ່ານັ້ນເນາະ. ບ່ອນເຮັດງານນີ້ແມ່ນຢູ່ບາງບົວທອງ, ຕ້ອງການຜູ້ຊາຍສອງຄົນ ເປັນຊ່າງທາສີ ແລະ ປູກະເບື້ອງເດີ. ງານສຸດທ້າຍນີ້ເດີ, ສຳລັບໃຜທີ່ຢາກໄດ້ງານໃນຫົກງານນີ້ ສາມາດເຂົ້າມາກອກໃບສະໝັກໄດ້ເລີຍເນາະ. ບໍລິສັດເປີດທຸກມື້ ເວລາ 8 ໂມງເຄິ່ງ ຮອດ 6 ໂມງແລງເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກ. ສຳລັບມື້ນີ້ສະບາຍດີ.